ມາເບິ່ງຄົວພີ່ນ້ອງ ນີ້ເນາະ ທາງເຂົ້າຄົວ ມັນຊິເກັບຄ່າຄົວ 10,000 ກີບເນາະ. ນີ້ ບ້ານຫຍັງນີ້? ບ້ານແກ້ງໂພ ບ້ານແກ້ງໂພເນາະ. ຝັ່ງນີ້ກໍຈະເປັນບ້ານແກ້ງໂພ ຝັ່ງນັ້ນບ້ານຫຍັງນະ? ຝັ່ງນັ້ນ ປາກຄວາຍ ປາກຄວາຍ ບ້ານປາກຄວາຍ. ໂອເຄ ດຽວຍ່າງໄປຊົມຄົວກັນເນາະ. ມາດຕະຖານຢູ່ ເພາະເຮົາຊິເອົາລົດຜ່ານໄປທາງນີ້ເນາະ ລົດຈັກເຮົານັ້ນແຫຼະຊິຜ່ານມາທາງນີ້. ໂອ້ ເຮັດງາມເຮັດດີເນາະ ໄປເນາະ. ໂອ້ ຄັກຂະໜາດເລີຍເນາະ ຄັກໆໆເນາະ. ອັນນີ້ນ້ຳເຊເນາະ ກວ້າງຂະໜາດເລີຍເນາະ ນ້ຳເຊເນາະ. ຝັ່ງນີ້ກໍພຸ້ນເນາະ. ໂອ້ໂຫນະ ງາມຫຼາຍພີ່ນ້ອງ ງາມຫຼາຍ. ຄັກຫຼາຍພີ່ນ້ອງ ຄັກໆໆ ຖືວ່າຜ່ານເນາະ ຖືວ່າຄົວນີ້ຄືຊິຜ່ານເນາະ ໄປໄດ້ຢູ່ເນາະ. ດຽວເຮົາເອົາລົດຈັກໄປເບິ່ງເນາະ ມັນຊິເປັນຈັ່ງໃດ. ອ້າຍລາວຊິມາເນາະ ເບິ່ງລົດລາວມາເນາະ. ເຂົາເຮັດຫົວເສົາ ນັ້ນນະ ມາດຕະຖານ ມາດຕະຖານເນາະ. ດຽວມາເບິ່ງລົດຄັນນີ້ເນາະ. ຄັກໆໆ ຖືວ່າຜ່ານດີເນາະ. ດຽວເຮົາສະລອງເອົາລົດໄປເນາະ. ຄັ້ງແລກເນາະ ໄດ້ມາທາງນີ້ເນາະ. ຖືວ່າຊົມວິວເນາະ ກໍມາຊົມວິວເນາະ. ໂອເຄ ເອົາລົດເຮົາໄປເນາະ ຄ່າຄົວ 10,000 ກີບເນາະ ພີ່ນ້ອງເນາະ. ຕ້ອງຈ່າຍກັນເນາະ ຈ່າຍໃຫ້ໜ້ອຍເນາະ. ຄ່າຄົວ 10,000 ກີບ ຄົນຫຼໍ່ໄດ້ເກັບຄ່າຄົວນີ້. ໂອເຄ ດຽວເດີນທາງເຂົ້ານີ້. ໄປ ເດີນທາງຕໍ່ເຮົາ. ເປັນຈັ່ງໃດເນາະ? ໂອ້ ຄັກຂະໜາດພີ່ນ້ອງ ມາເລີຍ. ໂອ້ ຂຶ້ນແລ້ວເນາະ. ໂຫ ໄກເຕີບເນາະ ກວ່າຊິສຸດເນາະ. ດຽວຊິລອງຖ່າຍເບິ່ງ. ໂອ້ ຖ່າຍຍ້ອນຫຼັງເນາະ. ໂອ້ ເຮົາມາແຕ່ຝັ່ງພຸ້ນເນາະ ອອກໄກໆພຸ້ນນະ ໄກມາເລີຍເນາະ. ລົງລົດ ຊິໄປເນາະ ໄປ. ນັ້ນນະ ໂອເຄ ຜູ້ໃດຢາກມາທາງນີ້ກໍມາໄດ້ເນາະ ມາຈາກເມືອງເລົ່າງາມ ແລ້ວກໍຂ້າມມາພີ້ເນາະ ຂ້າມມາຝັ່ງເມືອງໂຂງເຊໂດນເນາະ. ແຕ່ແຖວນີ້ຊິເປັນເມືອງ ຝັ່ງນີ້ຊິເປັນເມືອງຊະນະສົມບູນເນາະ. ໄປ ໂອເຄ ພໍ້ກັນ EP ຕໍ່ໄປເນາະ.